ນີ້ແຫຼະ. ແນ່ ພີ່ນ້ອງເອີຍ ໝານຢູ່ເດີ ບໍ່ແມ່ນວ່າບໍ່ໝານເດີນີ້. ນີ້ ອີປູສອງໂຕ ປາຂາວແຫຼະ. ລາວໄດ້ແທ້ໄດ້ວ່າກໍ ລາວຕອນຄ່ຳໆ ວ່າຊິໄປແລ້ວວ່າຊັ້ນ ຕອນແລງ ບັດຄ່ຳມານະແຮງຕຶກແຮງຖືກປະມານນີ້ນະ. ປາປາກນະ ປາປາກອັນນັ້ນນີ້ນະ 2 ນິ້ວ 3 ນິ້ວ ເຂົ້າຫຼາຍໄດ໋ ລາວຢູ່ບ່ອນນີ້ນັ່ງ. ແມ່ນ ລາວນັ່ງຢູ່ນີ້ ລະຂ້ອຍກໍມານັ່ງຢູ່ນີ້ ມານີ້ ໃສ່ມອງຕັນຢູ່ປາກນີ້ ພໍໄດ້ປີ້ງຢູ່ນີ້ ມາ ມອງຈິກໆໄດ໋ນີ້ ຄັນມອງດີກໍແຮງຈະຖືກຫຼາຍຢູ່. ເອົາ ພີ່ນ້ອງປ້ອງປາຍນີ້ ໝົດທຸກຄູ່ທຸກຄົນເດ້ ເພິ່ນກໍມາຕຶກອັນນ່າ ກະດົງນະ ມາຕຶກກະດົງ ຫາປູຫາປາ ຫາຢູ່ຫາກິນປານນີ້ແຫຼະ ພີ່ນ້ອງເອີຍ ນີ້. ຄັບ ທັກທາຍສະບາຍດີ ທີ່ຕອນເຊົ້າທີ່ເຂົ້າມາຕິດຕາມຮັບຊົມ ບ່າວຈັນຈະພາໄປເບິ່ງມອງມື້ວານໃສ່ໄວ້ຫັ້ນ ນີ້ ເອົາຖົງຢາງມາ ຈະໄປເບິ່ງປາ ຫຼືວ່າມີຄົນໄປເອົາກ່ອນ ເພາະວ່າບ່າວຈັນຕື່ນສວາຍ ແລ້ວບ່າວຈັນເບິ່ງມັນມີຄົນເຂົ້າມາຫາປາຢູ່ແຖວນັ້ນລະ. ໄປເບິ່ງນຳກັນພີ່ນ້ອງ ໝານບໍ່ໝານກໍຊິເກັບເລີຍລະ. ແຖວນີ້ບ່າວຈັນບໍ່ມາດົນລະ ປີນີ້ນະ ປີນີ້ນີ້ແຖວນີ້ບໍ່ໄດ້ໜູຈັກໂຕພີ່ນ້ອງເອີຍ. ແຕ່ລະປີຜ່ານມາແຖວນີ້ບ່າວຈັນໄດ້ໜູຫຼາຍ. ໂອ້ ຟາກກົງກັນຂ້າມພີ່ນ້ອງ ຟາກກົງກັນຂ້າມທາງນັ້ນນະເຂົາ ໂອ້ ມາຕຶກກະດຸງ. ໄປ ພາພີ່ນ້ອງໄປເບິ່ງກ່ອນ ເຂົາຕຶກກະດຸງໄດ໋ພີ່ນ້ອງ ມານ ຕຶກກະດຸງຢູ່ ນ້ຳລົງລະ ນັ້ນ ເຫັນບໍ່? ເຂົາຕຶກກະດຸງນະ. ໂອ້ ໝານດີບໍ່? ຫາກະວ່າ ເພິ່ນຕຶກກະດຸງນະພີ່ນ້ອງ. ນີ້ ມື້ວານນີ້ບໍ່ໄດ້ຫຼາຍ ມື້ວານໄປຈັກໂມງ? ມື້ວານນີ້ກໍບໍ່ໄດ້ມາ. ເຈົ້າບໍ່ໄດ້ມາຫວາ? ໂອ້ ມີນະ ໃນຜູ້ໜຶ່ງນະ ລາວອັນນ່າ ມາຕຶກກະດຸງຢູ່ ລາວໄດ້ຫຼາຍເຕີບໄດ໋. ມື້ວານຝົນຕົກ ລາວວ່າລາວບໍ່ໄດ້ອັນນ່າ ໄປເຮັດວຽກ ແລ້ວລາວມານັ່ງຢູ່ຫັ້ນ ຕອນຄ່ຳມາແຮງຖືກດີ ລາວຕຶກຢູ່ພຸ້ນນະ. ແມ່ນ ຫຼາຍຄົນເຕີບເຂົາມາຕຶກກະດຸງນະ ຢູ່ແຖວລຸ່ມມັນເດ້. ມື້ວານເພິ່ນນະ ຕອນ ໂອ້ ວ່າແລງມາຊິໄປລະ ຊິໄປລະ ບາດຕຶກເລີຍແຮງ ຄືວ່າເທື່ອລະໂຕສອງໂຕ ເທື່ອລະສາມໂຕ 2 ນິ້ວ 3 ນິ້ວ 4 ນິ້ວພຸ້ນໄດ໋ເຂົາຫັ້ນນະ. ແມ່ນ ປາປາກ ມັນຝົນບໍ່ລົງນະ ມັນຝົນລົງມັນກໍປາຍັງຢູ່ປ່າເດ້. ແມ່ນລະ ມັນຢູ່ຜັກກະຕົບນີ້ນະ ຜັກຕົບນີ້. ມາເບິ່ງມອງ ມອງຫາຍໆ ມື້ວານໃສ່ຢູ່ນີ້ກໍມາເບິ່ງແລ້ວງູຖືກ ມອງຈິກໆ ເອົາມາລັດຢູ່ບ່ອນປາກນ້ຳນີ້ ເຂົ້າໆ ອອກນີ້. ຊິຖືກຢູ່ບໍ່ພີ່ນ້ອງເອີຍ? ໂອ້ ນີ້ຖືກແລ້ວເນົ່າອິລິຢູ່ຫັ້ນລະ. ໄປ ໂອ້ຍ ເບິ່ງກ່ອນ ຖືກເນົ່າເລະໝົດລະ. ຍາມເບິ່ງມອງກ່ອນພີ່ນ້ອງເອີຍ ຈະໄດ້ພໍປີ້ງບໍ່? ມື້ວານໃສ່ຢູ່ກໍພໍໄດ້ປີ້ງຢູ່ໃດ໋. ມັນມອງຈິກແທ້ຈິກວ່າ ໂອ້ຍ ບໍ່ຖືກ. ໂອ້ ຄິງໂຕບັກໃຫຍ່ຢູ່ຕາຍ. ນີ້ເນົ່າລະ ບໍ່ເປັນຕາເອົາລະນີ້ນະ. ໂອ້ ມັນກະຖືກ ຄືມອງໂປ້ແມ່ ມອງນີ້ຫວາ ມອງໂປ້ລະເດ້. ໂຕດີ ໂຕອ້າວດີຈັງນະ. ໂຕດີແທ້ນີ້ ມອງຂີ້ຮ້າຍ ເອົາມາ ຕາຍນີ້ ກໍໃສ່ກໍໄດ້ຫຼາຍບໍ່? ຮະ ໄອ້ຕອນນັ້ນງານນີ້ມັນລ່ວງໄປແລ້ວ. ເອົ້າ ຖືກບ່ອນສະຖານທີ່ບ່ອນເກົ່າແມ່ ເຄີຍຍ້າຍນີ້ ບ່ອນນີ້ໂອ. ບ່ອນທີ່ນ້ຳມັນຫົກ ບໍ່ ປັດກວາດກ່ອນ ເຄຍອອກ ພໍດີປາລອຍມາທາງນີ້ກໍເຂົ້ານີ້ ລອຍທາງນັ້ນເທິງມາກໍເຂົ້ານີ້ລະບໍ່? ອໍ ມື້ວານນະ ມີຜູ້ໜຶ່ງຫັ້ນໄດ້ຫຼາຍລາວນີ້ ຕອນເຊົ້າກໍເອົາໄປຮອບໜຶ່ງ ຕອນແລງອີກ ແຕ່ຕອນຄ່ຳໆ ຂ້ອຍກໍບໍ່ເບິ່ງ ຕອນແລງມາຢູ່. ອໍ ໝໍຂີ້ຮ້າຍ ບໍ່ເປັນຕາເອົາແລ້ວ ແຄ່ດຶງກະຈີກໝົດລະ ປະແດດ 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 ປະແດດ. ມັນໂດນ ມັນໂດນແລ້ວ ດຶງໜ້ອຍດຽວກະແປດ ແປດ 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 ມັນ. ແດດໆ ຝົນໆ ແດດໆ ຝົນໆ ປາເຂັງໃຫຍ່ໆ ນີ້ນະ ອຸ້ຍ ເນາະ ຈັບມັດຖົງຢາງ ໂອ້ຍ ໂອ້ຍ ເກືອບຊິບໍ່ໄດ້ຊ້ຳ. ເອົານ້ຳມົກກະໄດ້. ເອົາລອກມາ. ພີ່ນ້ອງເອີຍ ໝານຢູ່ເດີ ບໍ່ແມ່ນວ່າບໍ່ໝານເດີນີ້ ນີ້ ອີ່ປູສອງໂຕ ປາຂາວ ປາເຂັງ ໝານຢູ່ ໝານຢູ່ ຕາມນີ້ແຫຼະ. ອໍ ຢູ່ທາງເຂົາ ໄດ້ແລ້ວເດ້ນີ້ ຄັນວ່າມອງດີນີ້ໄດ້ຫຼາຍກວ່ານີ້ ໂອ້ ອັນນີ້ມອງຂີ້ຮ້າຍຊື່ໆເດ້ ໃສ່ແລ້ວກະທົບໄປທົບມາ ມອງຈື່ໄດ້ ທົບໄປທົບມາສອງສາມຮອບ ຄັນວ່າໃສ່ແຕ່ຮອບດຽວບໍ່ໄດ້ກິນ ມັນຫຼອດເບິດ. ນີ້ພີ່ນ້ອງເຂົາເຈົ້າມາພາກັນມາຕຶກກະດົງ. ເອົາ ລຸກກັບເມືອເຮືອນກ່ອນເດີ ບັດໜ້າມາຫຼິ້ນນຳແດ່ເດີ. ໄປ ເພາະວ່າເປັນພໍ່ ອັນນີ້ເປັນພໍ່ສ່ຽວຂອງອີ່ພໍ່ ລາວແຕ່ກີ້ເຄີຍມາເຮັດເຮືອນໃຫ້ພໍ່. ໂອ້ ບໍ່ໄດ້ເອົາແຫມາ ເປັນແຕ່ປາອອກໄວ້ຢູ່ໃນນີ້. ໂອ້ ເປັນຈັ່ງໃດ ສາຍຫາຢູ່ຫາກິນເຮົານີ້ໝານບໍ່? ມື້ວານມີນະ ຄົນໜຶ່ງເດ້ ບ່ອນນີ້ແຫຼະ ລາວມາຕຶກໄດ້ໃດ໋ ຂ້ອຍນະນັ່ງຢູ່ນີ້ ຈັບກ້ອງແລ້ວກະຖ່າຍລາວຢູ່ ນັ່ງແນວນີ້ແຫຼະ ລາວໄດ້ແທ້ໄດ້ວ່າກໍ ລາວຕອນຄ່ຳໆ ວ່າຊິໄປແລ້ວວ່າຊັ້ນ ຕອນແລງ ບັດຄ່ຳມານະແຮງຕຶກແຮງຖືກປະມານນີ້ນະ. ປາປາກນະ ປາປາກອັນນັ້ນນີ້ນະ 2 ນິ້ວ 3 ນິ້ວ ເຂົ້າຫຼາຍໄດ໋ ລາວຢູ່ບ່ອນນີ້ນັ່ງ. ແມ່ນ ລາວນັ່ງຢູ່ນີ້ລະ ຂ້ອຍກະມານັ່ງຢູ່ນີ້ ມານີ້ ໃສ່ມອງຕັນຢູ່ປາກນີ້ ພໍໄດ້ປີ້ງຢູ່ນີ້ ມາ ມອງຈິກໆໄດ໋ນີ້ ຄັນມອງດີກະແຮງຈະຖືກຫຼາຍຢູ່. ເອົາ ພີ່ນ້ອງປ້ອງປາຍນີ້ ເໝິດທຸກຄູ່ທຸກຄົນເດ້ ເພິ່ນກະມາຕຶກອັນນ່າ ກະດົງນະ ມາຕຶກກະດົງ ຫາປູຫາປາ ຫາຢູ່ຫາກິນປານນີ້ແຫຼະ ພີ່ນ້ອງເອີຍ ນີ້. ແຕ່ວ່າຍົກໄວ້ເດີ ຄັນບໍ່ຍົກໄວ້ປານຕີນຂຶ້ນເລີຍໃດ໋ ມັນໂດດອອກໃດ໋. ປາ ຂອງແມ່ຕູ້ຄືວ່າໂຕໃຫຍ່ແທ້ເນາະ. ມັນເຕັ້ນຂຶ້ນເລີຍ. ນີ້ພີ່ນ້ອງເຫັນບໍ່ ເພິ່ນກະໄດ້ເທື່ອລະໂຕສອງໂຕ ສອງສາມໂຕ ບາດໄດ້ບາດບໍ່ໄດ້ນີ້ ແຕ່ຝົນບໍ່ຕົກ ມື້ນີ້ນ້ຳລົງເດ້ ມື້ວານນ້ຳຂຶ້ນເດ້. ງັບ ໝານບໍ່? ບໍ່ໄດ້ເອົາຫົວອາຫານເກືອຫວາ? ນີ້ພີ່ນ້ອງເຫັນບໍ່? ໂອ້ ໂຊຈະຍົກຂຶ້ນກໍບໍ່ແມ່ນທຳມະດາເດ້ພີ່ນ້ອງເອີຍ ເພາະວ່າຕົງໃຫຍ່ເນາະ. ເພິ່ນກໍໄດ້ເທື່ອລະໂຕສອງໂຕ ບາດໂຕສອງໂຕ ບ່ອນຫັ້ນບ່ອນປະຈຳທີ່ເພິ່ນເດ້ ເພິ່ນມາຍາມໃດກໍມັກຕຶກແຕ່ຫັ້ນລະ ຢູ່ຫັ້ນລະບ່ອນເພິ່ນຕຶກ. ບໍ່ມີລະບໍ? ມີແບບດຽວນີ້ແຫຼະ ມັນມີເປັນຈຸດ ແຕ່ວ່າກາຍພໍເດັດອັນໄປ ອັນຍັງອັນນ່າ ຍັງວ່າງໜ້ອຍໜຶ່ງ ແຕ່ວ່າກໍມີແຕ່ແຖວນີ້ແຫຼະຖືກນະ ເມືອເທິງຫັ້ນກໍບໍ່ຖືກດອກ. ໂອ້ ຢູ່ຫັ້ນຕື້ນໃດ. ເອີ ລອຍຂ້າມມາກໍໄດ້ນະ ຍ່າງຂ້າມກໍໄດ້ເດ້ບ່ອນນີ້ນະ ແຕ່ວ່າບັກກໍປຽກຫັ້ນແຫຼະ. ອ້າວ ນີ້ ພີ່ນ້ອງເບິ່ງເດີ ນີ້ ຄົນລະຟາກໄດ໋ ບ່າວຈັນຢູ່ຟາກນີ້ນະ ພີ່ນ້ອງເພິ່ນຢູ່ຟາກພຸ້ນໄດ໋ ພີ່ນ້ອງເອີຍ ພີ່ນ້ອງໄທບ້ານນ້ຳມົນເຮົາໄດ໋ ເຂົາກໍມາຫາປາຫາປູນະ ກໍຫາກິນຢູ່ຄອງນີ້ແຫຼະພີ່ນ້ອງ. ໂອ້ຍ ໂອ້ ຍົກດີເດີ ກະດຸ້ງເຈົ້ານີ້ໃຫຍ່ເຕີບໄດ໋ ຂ້ອຍເບິ່ງນີ້ ໂອ້ ບໍ່ແພ້ກະດຸ້ງບໍ່ ນີ້ ກະດຸ້ງໃຫຍ່ນີ້ ຄືຂອງອ້າຍໂຕ ອັນນ່າ ມື້ວານນັ້ນ. ເພງແອວນີ້ນະ ນີ້. ເອົາ ສະບາຍດີ ຍົກ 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 ໝານບໍ່ເອີຍ? ແນ່ ໄດ້ແລ້ວຫວາ ແນ່ໆໆໆ ພີ່ນ້ອງ ເພິ່ນກໍເທື່ອລະໂຕສອງໂຕປະມານນີ້ແຫຼະ ຕ້ອງໄປຕຶກ. ໂອ້ຍ ກະດຸ້ງໃຫຍ່ເຕີບເລີຍເນາະ ປາ ໄທເຮົານີ້ຍັງບໍ່ຮູ້ເຮັດ ເຫັນແຕ່ໄທບ້ານເຮົາທາງພຸ້ນມາເຫັນເຂົາຕຶກຢູ່ນີ້ ເຫັນແຕ່ພໍ່ເດັດຫັ້ນນະ ມັກມາ ເພິ່ນມາເຫັນຍາມໃດກໍ ພໍໄດ້ມາ ມາຫາປາແລ້ວເຫັນເຈີກັນ ໄດ້ຖ່າຍຄລິບເພິ່ນຕະຫຼອດເລີຍ. ແມ່ນນະ ຖືກມອງໄດ້ປະມານ 4 ຂີດບໍ່ 4 ຂີດ 5 ຂີດນີ້ບໍ່ ຮອດຢູ່ໃດ໋. ມອງຂີ້ຮ້າຍໃສ່ປະໄວ້ ປະຢູ່ເຮືອນກໍປະລະລາວເມືອນະ ຕັນຢູ່ບ່ອນປາກນ້ຳເຂົ້າອອກນີ້ເດ້. ມື້ວານນັ້ນນະ ມີຜູ້ໜຶ່ງຫັ້ນ ລາວນັ່ງຢູ່ຫັ້ນໄດ້ຫຼາຍ ໂອ້ ລາວຍົກບໍ່ທັນເລີຍໃດ໋ ຍົກປາເຕັ້ນຂຶ້ນນະ ຕຶບໆ ມັນເຕັ້ນອອກກ່ອນນະ. ເພິ່ນນັ່ງຮອດຈົນແລງພຸ້ນນະ. ມັນມານະ ມານຳກັນເບິດ ຂ້າມໄປນຳກັນເບິດ. ເຈົ້າຕຶກກະດຸ້ງພີ່ນ້ອງເອີຍ. ໂອ້ ກ້ອງມາໃກ້ໆ ຄືບໍ່ແຕກຍາວໆເລີຍ ເນາະ. ແມ່ນລະ ພໍດີແມ່ນໄດ໋ເນາະ. ຂ້ອຍນີ້ມັນບໍ່ແທດດິນ ມັນອັນມີແຕ່ປ່າຫຍ້າ ມັນລະບໍ່ເຂົ້າໄດ້. ແມ່ນ ເຮົາກໍຈະກັບເຮືອນແລ້ວບາດນີ້ນະ. ຮະ ເອົາປາມາປີ້ງກິນພີ່ນ້ອງເອີຍນີ້ ໄດ້ປະມານເຄິ່ງໂລນີ້ລະ ປະມານນີ້ນີ້. ເອົາປາໄປປີ້ງກ່ອນພີ່ນ້ອງ ເອົາ ພໍ້ກັນໃນຄລິບຕໍ່ໄປເດີພີ່ນ້ອງ. ເບິ່ງແລ້ວກໍຝາກໄລຝາກແຊຝາກຕິດຕາມກັນເດີ ຢ່າລືມຢ່າພາດເນາະ. ຫາຢູ່ຫາກິນກໍປະມານນີ້ແຫຼະພີ່ນ້ອງ ຫາແບບງ່າຍໆ ບໍ່ໄດ້ໄປໄກເດ້ ຫາຢູ່ໃກ້ບ້ານພີ່ນ້ອງເອີຍ. ເອົາ ບາຍບາຍ ພົບກັນຄລິບໃໝ່.